ຮຽບຮ້ອຍອີກແລ້ວທຸກຄົນ ນົກກົດໂຕນີ້ ນີ້ ຖືວ່າໝານເດ້ທຸກຄົນເອີຍ. ສະບາຍດີທຸກຄົນ ພົບກັບບ່າວປອນອີກບໍ່ໄດ້ຄືເກົ່າທຸກຄົນ ຫາລົງໜອງລົງບຶງນີ້ແຫຼະທຸກຄົນເອີຍ ຫາຢູ່ຫາກິນຄືເກົ່ານະ ວ່າຊິຫາເສື້ອກັບ ແລ້ວກະເສື້ອເບັດປາເຢນທຸກຄົນ ຄັນລະມີຮູນະ ຖ້າລຸ້ນຕິດຕາມຮັບຊົມນຳເດ້ທຸກຄົນ. ລົງມາຮອດໜອງເຂົາເຈົ້າສະ ຫາກະຂຶ້ນນີ້ທຸກຄົນ ເຮົາເກັບເອົາທີ່ນີ້ ໄດ້ປາເຂັງສີ່ຫ້າໂຕທຸກຄົນ ແຕ່ວ່າເຮົາຈະໄດ້ປາກະເດີດທຸກຄົນເອີຍ ເສື້ອກັບນະ ປາເຂັງນີ້ເນາະ ມັນບໍ່ຢາກກິນເດ້ ມັນຢ້ານຄາຄໍມັນ ຫາເກັບປາກະເດີດທຸກຄົນເອີຍ ເສື້ອກັບນະ ດຽວໄປຫາເບິ່ງບ່ອນອື່ນກ່ອນ. ພຸ້ນ ແຫ້ງໝົດແລ້ວທຸກຄົນ ຍັງແຕ່ຫຼຸມແບບອັນນັ້ນນະ ພຸ້ນ ກວ້າງຂະໜາດນະ. ນີ້ທຸກຄົນ ໄດ້ແລ້ວ ເຫຍື່ອກັບຫັ້ນນະ ໄປທີ່ຊ້ອນນະ ຊ່ຳນີ້ ນີ້ ເຂົາເຈົ້າສະຫາກະຂຶ້ນຄືດຽວໜອງນີ້ກະ ປາເຂົາເຈົ້າເອົາໄປໝົດແຖວນີ້ນະ. ລົງມາເຈີເດັກນ້ອຍລົງມາຫາຢູ່ຫາກິນທຸກຄົນ ສະປາ ແຫ້ງແລ້ວບໍ່ນີ້ກ້ອຍ? ແຫ້ງລະ ແຫ້ງລະ ເຈີປາແລ້ວເບິ່ງດູ. ຫຶ? ເດ້ປາ ເດັກໂຕລະ ພໍກິນແລ້ວບໍ່? ພໍກິນແລ້ວ. ໂອ້ ປາຄໍສອງສາມໂຕ ນີ້ ຫາກະລົງມາບໍ່? ຄືທັນໄດ້ຫຼາຍປານໃດ. ຫາກະລົງມາກິນ. ຫາພໍກິນແລງແລ້ວເດ້ທຸກຄົນເດ້ ສ່ຳນັ້ນກະໄດ້. ຍັງຈະໄປຫາສະບ່ອນໃໝ່ອີກບໍ່? ສອງຄົນຄູ່ເຈົ້າລົງມາທຸກຄົນ. ນີ້ປາກະເດີດກະມີຢູ່ເດ້. ເຮົາຊິຫາເກັບເອົາປາກະເດີດ ຫາເກັບປາກະເດີດໄປເຊີກັບກ່ອນທຸກຄົນ. ເກັບເອົາເດີ ປາກະເດີດເດີ. ໂອ້ ປາກະເດີດທຸກຄົນ. ໂອ້ ລົງເລິກແທ້ວະ ແກ່ງຂຶ້ນມາເນາະ ກະເດີດນະ. ໂອ້ ແມ່ເຖົ້າເພິ່ນລົງມາຫາຢູ່ຫາກິນທຸກຄົນ. ໄປແລ້ວເນາະ ປາຄໍນ້ອຍ ທັງຕຶກຈິລົງໜຶ່ງ ຊ້ອນພ້ອມ. ຫາກະລົງມາບໍ່? ພຸ້ນ ເພິ່ນມາຕຶກຈິລຸງ ແລ້ວກະຊ້ອນເພິ່ນໄວ້ທຸກຄົນເອີຍ. ພຸ້ນ ລົງເຄິ່ງ ງົມປານະ ປາຄໍທຸກຄົນ ໄດ້ເດ້ປາຄໍນະ. ເສີກັບກ່ອນທຸກຄົນເດີ. ວິທີເຊີເຮົາກະຊິປະມານນີ້ທຸກຄົນ. ສຳລັບ FC ທີ່ເຂົ້າມາເບິ່ງໃໝ່ ໜ້າຈະມີຮູ້ຈັກນະ ນີ້. ມນ້ຳຄືເກົ່າທຸກຄົນເດີ. ບ່ອນນີ້ຢູ່ບ່ອນພຸ້ມໄມ້ທຸກຄົນເອີຍ ພຸ້ມໄມ້. ໂອ້ໂຕ ກັບຫຼັງທຸກຄົນ. ເສື້ອກັບໝົດແລ້ວກະຊິສຽບເບັດທຸກຄົນ ເຫຍື່ອເຮົາໃສ່ເດີນນະ ຊິຖິ້ມຕາມຫຼຸມເຂົາເຈົ້ານີ້ທຸກຄົນເອີຍ. ເບັດ 10 ປາຍຫຼາງໜຶ່ງນະ ວ່າຊິຫາຊື້ປາເຢັນ ແຕ່ໄປເຫັນບ່ອນຊື້ທຸກຄົນເອີຍ ແຕ່ວ່າຖິ້ມຕາມຫຼຸມນີ້ກະຖືກຄືດຽວປາເຢັນທຸກຄົນເອີຍ. ເອົາ ດຽວສຽບເບັດກ່ອນມື້ນີ້. ຫາຖິ້ມຕາມຫຼຸມທຸກຄົນເອີຍ ຢ້ານແຕ່ຂີ້ງົວລົກມື້ເຊົ້ານະ ມັນແກ່ເຮົາໄປໃນບໍ່. ຊື້ເບັດກັບກັບກະໝົດແລ້ວທຸກຄົນເອີຍ ເບັດ 10 ປາຍຫຼາງໜຶ່ງນະ ຖິ້ມຕາມນັ້ນນະ ກັບເຮົາກະ 10 ປາຍຫຼາງທີດຽວນະ. ເອົາ ດຽວມື້ເຊົ້າພຸ້ນລະມາດຸດນ້ຳເດອີກເທື່ອໜຶ່ງ. ຕອນນີ້ກະຄ່ຳພໍດີທຸກຄົນ ໄດ້ຫຼືບໍ່ໄດ້ກະມື້ເຊົ້າພຸ້ນລະທຸກຄົນເອີຍ ນ້ຳເດນະ. ສະບາຍດີຕອນເຊົ້າອີກເທື່ອໜຶ່ງທຸກຄົນ. ຕອນນີ້ແຈ້ງແລ້ວທຸກຄົນ ໄດ້ເວລາຫາລຸນແລ້ວນະ. ບັນຍາກາດຄຶ້ມໆທຸກຄົນ ໜາວ ລົມໜາວນະ. ຮອດເດືອນ 5 ຍັງໜາວຢູ່ທຸກຄົນເອີຍ ປີນີ້ນະ ໜາວຂະໜາດນະ. ເອົາ ຖ້າລຸນຕິດຕາມຮັບຊົມເດອີກເທື່ອໜຶ່ງທຸກຄົນ ວ່າເຮົາຊິໝານໄປເລີຍແນ່ນະມື້ນີ້ ທັງເບັດແລ້ວກະກັບ. ໂອ້ ເຂົາລົງມາຊ້ອນ. ແຫ້ງໝົດແຖວນີ້ກະທຸກນະ ຍັງແຕ່ຕາມຫຼຸມນະ. ຄຶ້ມໆ ຄືຝົນຊິຕົກທຸກຄົນເອີຍ. ນີ້ມາເບິ່ງຫຼັງແລກເນາະ. ໂອ້ ໜູນ້ອຍທຸກຄົນເອີຍ. ນີ້ ໝານໆໆໆ ໂຕບໍ່ໃຫຍ່. ນີ້ຫຼຸມເຂົາເຈົ້າເອີຍ ບາງຄົນທັນໄດ້ສະເດ້ ຂຸດຫຼຸມໄວ້ທຸກຄົນ. ບັດຍາມນີ້ແລ້ວກໍລົງມາສະ ຂອງເພີຂອງມັນເດ້ ຫາບ່ອນຫາຢູ່ຫາກິນຂອງຊາວບ້ານບຶງພະເນາະທຸກຄົນເອີຍ. ຂີ້ນົກມັນນອນນີ້ທຸກຄົນ ຂາວໆຢູ່ແຖວນີ້ນະ. ນົກຍ່າງ ນົກອັນນັ້ນທຸກຄົນ ນົກກອກນະ. ຫຼັງນີ້ລັນທຸກຄົນ ຖືກໄປເລີຍເດ້. ໂອ້ຍ ຖືກປາທຸກຄົນເອີຍ. ຖືກປາຄໍທຸກຄົນ. ນີ້ ໂອ້ ໝານໂຕທີສອງແລ້ວທຸກຄົນ. ນີ້ເຫຍື່ອເຮົາເຊີນີ້ ປາຄໍມັນຢາກກິນປາອັນນີ້. ດຽວຊິເຊີປາໄວ້ກ່ອນທຸກຄົນ ມື້ແລງມາຢາມນະ. ຫຼັງຕໍ່ໜ້ານີ້ຂ້ອຍເຫັນມາທຸກຄົນເອີຍ. ປ້າ ໂຕບໍ່ໄດ້ທຸກຄົນ ນົກບໍ່ໄດ້. ນີ້ ອຸ້ຍ ຄາທີ່ເລີຍທຸກຄົນເອີຍ ຕຸຍຄາທີ່ເລີຍໂຕນີ້ນະ. ປາດໂທ້ ໝົດຕຶກເລີຍ ໂຕໃຫຍ່ຂະໜາດເລີຍ. ນົກກອກນະ ໂຕແບບເຮົາໄດ້ຫາກ່ອນນີ້ທຸກຄົນເອີຍ ຄໍຍາວເດ້ນົກນີ້. ມາແລ້ວ ມາແລ້ວທຸກຄົນ ລຽບຮ້ອຍ ລຽບຮ້ອຍ ແຕ້ມທີສາມນີ້ ໝົດຕຶກ. ເອົາ ດຽວຫາຖ້າລຸ້ນຫຼັງຕໍ່ໆໄປອີກທຸກຄົນ. ຫຼັງນີ້ເຫຍື່ອມັນເອົາໄປກິນເລີຍທຸກຄົນເອີຍ ປານະ ບໍ່ມີເຫຍື່ອເປັນທຸກຄົນເອີຍ. ດຽວຊິຫາເກັບເອົາແຖວລຸ່ມ ແລ້ວຈະມາເປັນຕາມຫຼັງທຸກຄົນ. ໂອ້ ກາງແຂງທຸກຄົນ ມັນມີລັນ. ຫຼັງນີ້ ແດງກະແຊກກະແຊກຢູ່ທຸກຄົນເອີຍ ຂ້ອຍເຫັນ. ລຽບຮ້ອຍອີກແລ້ວທຸກຄົນ ນົກກົດໂຕນີ້ ນີ້ ຖືວ່າໝານເດ້ທຸກຄົນເອີຍ. ນີ້ ເຮົາກໍທຳໄດ້ ນີ້ ລຽບຮ້ອຍແລ້ວທຸກຄົນ ນີ້ ລາບກິນແຊບເດ້ທຸກຄົນເອີຍ. ໝານ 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 ໝານ. ແຕ້ມທີສອງທຸກຄົນເອີຍ ນົກ ເປັນຕາເສີບປະໄວ້ຢູ່ເດ້ທຸກຄົນເອີຍ ແບບນີ້ໄດ໋. ຕຸຍຂະໜາດທຸກຄົນເອີຍ ມັນກິນປານະ. ຫຼັງນີ້ຖືກໜູອີກແລ້ວທຸກຄົນ ໜູນ້ອຍເດ້. ເສີຢູ່ຕະພຸ ແກ່ຂຶ້ນມາເທິງພຸ້ນ. ຫຼັງນີ້ຖືກເພິ່ນເດ້ທຸກຄົນ. ໂອ້ ຕະ ກົບທຸກຄົນ ກົບໂຕບັກໃຫຍ່ເລີຍນະ. ປີງຈັບມັນ. ປີງ. ຫຼັງນີ້ໝານກົບເດ້ທຸກຄົນເອີຍ. ໂອ້ ຄັ້ງທີສອງທີ່ຖືກກົບນີ້ທຸກຄົນເອີຍ. ຫາກ່ອນນີ້ກໍຖືກໂຕໜຶ່ງນະ. ໂອ້ ຖືວ່າໝານຢູ່ເດ້ທຸກຄົນເອີຍ ມື້ນີ້ເດ້. ນີ້ ໂຕໃຫຍ່ໆເລີຍ. ກັບມາຢາມເໝິດເລີຍທຸກຄົນເອີຍ. ດຽວຊິຫາລຸ້ນນະ ຢາມເບັດເຮົາບັດນີ້ທຸກຄົນ ວ່າມັນຊິໄດ້ບໍ່ນຳເບັດຫັ້ນ. ກັບເຮົາລະໝານເລີຍທຸກຄົນເອີຍ ມື້ນີ້ນະ ລາຍການຢູ່ທຸກຄົນເອີຍ ກັບມານະ. ເອົາ ຖ້າລຸ້ນເບັດອີກເທື່ອໜຶ່ງທຸກຄົນ. ປາເຢັນທຸກຄົນ ຫຼັງນີ້. ໂອ້ ນີ້ ທັນຕາຍເລີຍໂຕນີ້. ສອງໂຕຖືກບັດນີ້ທຸກຄົນ. ນີ້ ໂຕໃຫຍ່ ປາເຢັນທຸກຄົນ. ເບັດກະໝົດແລ້ວເທົ່ານີ້ລະ ສອງຫຼັງສຸດທ້າຍພໍດີຖືກປາເຢັນທຸກຄົນ. ນີ້ ຄັນເອົາເຂດເຊີໜ້າຈະຖືກກວ່ານີ້ທຸກຄົນ. ປາບືນທຸກຄົນ ຢູ່ຫ້ວຍຄວາຍນີ້. ປາຄໍ ມາບືນໄປທຸກຄົນ. ໜອງນີ້ນ້ຳຈະແຫ້ງນະ ມັນຈະບືນໄປວັງໃຫຍ່. ຢາມກັບກໍຂຶ້ນມາແລ້ວທຸກຄົນ. ຖືວ່າໝານຢູ່ນະ ປາກໍໄດ້ ນົກກໍໄດ້ທຸກຄົນ ກົບ. ເອົາ ດຽວມາເບິ່ງຢູ່ເຮືອນພຸ້ນລະ ວ່າຊິໄດ້ເຫຼືອແດ່ກັນທຸກຄົນ. າຮອດເຮືອນແລ້ວທຸກຄົນ ດຽວມາເທາະເບິ່ງກ່ອນ. ເອົາ ໄດ້ມື້ນີ້ທຸກຄົນ ນີ້ ນົກສອງໂຕທຸກຄົນ ກົບໂຕໜຶ່ງ ໜູສອງ ກັບປານີ້ນະ ເຫັນບໍ່ ເຫັນບໍ່ ປາເບັດເຮົາໄດ້ສາມໂຕນະທຸກຄົນ. ໜູກໍໂຕບໍ່ໃຫຍ່ປານໃດນະ ໂຕໃຫຍ່ບໍ່ຖືກທຸກຄົນ ແຂນດີແຕ່ມັນຖືກ ຄະແນແຕ່ມັນຖືກນົກນີ້ທຸກຄົນ ນີ້ ໝານໆໆໆໆ. ຕອນນີ້ກໍມາຮອດບ້ານເວງແລ້ວທຸກຄົນ ດຽວຊິເຮັດກິນປາເຢດ ຫຼືວ່າປາໄຫຼນີ້ນະ ກັບກົບນີ້ທຸກຄົນເອີຍ. ກົບນີ້ເຮົາຊິໂຄ່ເອົາ ປາເຢດນີ້ເຮົາຊິອ້ອມເອົານະ. ນົກເອົາໄວ້ລາບກິນມື້ແລງທຸກຄົນ. ບໍ່ໄດ້ກິນອ້ອມປາເຢດເຫິງນະທຸກຄົນ. ຈີ່ກົບໂຄ່ກັນທຸກຄົນເອີຍ ອ້ອມປາເຢດຕາມຫຼັງ. ຈີ່ແລ້ວ ດຽວຊິມາລ້າງຟັກກ່ອນທຸກຄົນ. ປາດໂທ້ ແມ່ໄຂ່ກົບເອີຍ. ໄຂ່ເຕັມທ້ອງ. ຟັກແລ້ວ ດຽວຊິມາໂຄ່ກັນທຸກຄົນ. ໃສ່ໃບຜັກຮຽບຮ້ອຍທຸກຄົນ. ລໍຖ້າແຕ່ມັນເປື່ອຍນະ. ມັນຈະໄດ້ກົບນີ້ທຸກຄົນເອີຍ ກົບແມ່ໄຂ່ນະ. ຊີມເບິ່ງກ່ອນທຸກຄົນ ຫອມເດ້ ຫອມເດ້. ສຸດຍອດ ສຸດຍອດ. ສຸກແລ້ວທຸກຄົນ. ປາດໂທ້ ເປັນຕາແຊບຂະໜາດທຸກຄົນ ນີ້. ເອົາ ມາອອມປາເຢນຕໍ່ທຸກຄົນ ອອມປາໄຫຼຕໍ່ນະ. ໂຄກ່ອນ ໂຄມັນສຸກກ່ອນນະ. ປາດ ອອມປາເຢນນະທຸກຄົນ. ຮຽບຮ້ອຍແລ້ວທຸກຄົນເອີຍ. ພ້ອມເສີບ ພ້ອມເສີບ. ແນວກິນເຮົາແລ້ວແລ້ວທຸກຄົນ. ໂຄກົບ ອອມປາເຢນທຸກຄົນ. ປາດໂທ້ ເປັນຕາແຊບຂະໜາດທຸກຄົນ. ມາເດີ ກິນເຂົ້າເຊົ້ານຳດຽວທຸກຄົນ. ນີ້ ສາວປານຕາເປັນຫຼັບແລ້ວທຸກຄົນເອີຍ. ຂີ້ລືເປັນຫຼັບແລ້ວ. ໂອ້ ເຮັດກິນແລ້ວ ພໍດີເພິ່ນມາຮອດ ມາແຕ່ເມືອງໄດ໋ ໄປເມືອງໄດ໋ ເຂົາໄດ໋ທຸກຄົນເອີຍ. ຊື້ມາແດ່ເຮີ້ຍ. ຊື້ເດີລົດນະ. ປ້າ ຊື້ແຕງທຸກຄົນ ເຄື່ອງສຳອາງທັງໝົດ. ມາ ມາທຸກຄົນ ກິນເຂົ້າເຊົ້ານຳດຽວເດີ. ປ້າ ໂຄນົກ ເວົ້າຜິດທຸກຄົນ. ໂຄກົບກັບອອມປາເຢນນະ ແຊບໆ ທຸກຄົນເອີຍ ມື້ນີ້. ລຸຍ ອອມປາເຢນກ່ອນເລີຍທຸກຄົນເອີຍ. ເສີບນ້ຳແກງ. ໂຄກົບມັນໆ. ໂຄກົບທຸກຄົນ. ຍາມນີ້ຍາກຊິໄດ້ກິນມັນກົບທຸກຄົນເອີຍ ຝົນທັນຕົກນະ. ສຸດຍອດທຸກຄົນເລີຍ ກໍກົບ ມາ ມາເອງ ໂອ້ຍ ເອີຍ ເຄີຍເຫັນມາ ກົບແມ່ໄຂ່ທຸກຄົນ. ບໍ່ໄດ້ລົດກໍເຫິງແລ້ວ. ແມ່ເຫັນເຮັດເຂົາແລ້ວ. ໄປຖືກຫາງມັນຍັງ. ພໍແລ້ວ. ໜູເຫັນ. ຕອນນີ້ກະກິນເຂົ້າກິນນ້ຳອີ່ມແລ້ວທຸກຄົນ. ສຳລັບຄລິບນີ້ກະຊິຈົບພຽງເທົ່ານີ້ທຸກຄົນ. ຂອບໃຈທີ່ຕິດຕາມຮັບຊົມແຕ່ຕົ້ນຈົນຈົບນະ. ຄລິບໜ້າພົບກັນໃໝ່ທຸກຄົນ. ສະບາຍດີ. ທາລຸນ.